ສະບາຍດີ ນ້ອງຊື່ ພູສະຫວັນ ສອຍສົມບຸນທຳ ມື້ນີ້ຈະມາຖ່າຍຄລິບດູດຂີ້ສະເຫຼດ. ກ່ອນອື່ນເບິດແມ່ນເຊັກປະຫວັດຄົນເຈັບກ່ອນ. ມື້ນີ້ຈະມາດູດຂີ້ສະເຫຼດໃຫ້ຄົນເຈັບທີ່ມີຊື່ວ່າ ພໍ່ສີ ອາຍຸ 50 ປີ ມານອນໂຮງໝໍໄດ້ 5 ມື້ແລ້ວ ຕຽງເບີ 2 ຫ້ອງເບີ 2. ຄົນເຈັບມີອາການຫາຍໃຈບໍ່ສະດວກ ເນື່ອງຈາກວ່າມີຂີ້ສະເຫຼດອຸດຕັນທາງເດີນຫາຍໃຈ. ກ່ອນອື່ນເບິດແມ່ນລ້າງມືຫ້າຂັ້ນຕອນກ່ອນ. ສະບາຍດີພໍ່ ສະບາຍດີພໍ່ ພໍ່ຊື່ຫຍັງນໍ? ໂດຍ ມານອນໂຮງໝໍໄດ້ຈັກມື້ແລ້ວ? ໂດຍ ເປັນຈັ່ງໃດມື້ນີ້ ຫາຍໃຈໄດ້ສະດວກຢູ່ບໍ່? ໂດຍ ລູກຊື່ພູສະຫວັນເດີ ເປັນພະຍາບານຢູ່ຕຶກນີ້ ຈະມາດູດຂີ້ສະເຫຼດໃຫ້ພໍ່ ເນື່ອງຈາກວ່າໃຫ້ພໍ່ໄດ້ຫາຍໃຈໄດ້ສະດວກ ເປີດທາງເດີນຫາຍໃຈໃຫ້ຫາຍໃຈໄດ້ສະດວກສະບາຍເດີພໍ່ເດີ. ໂດຍ ລູກຂໍອະນຸຍາດໄປກຽມອຸປະກອນກ່ອນເດີ. ເຮົາຈະປັບມຸມຕຽງໃຫ້ຄົນເຈັບ 30 ອົງສາເນາະ. ຂໍອະນຸຍາດເດີພໍ່ເດີ ອາດຈະຟັງສຽງປາກຂອງຄົນເຈັບ. ເຮົາຈະມາຟັງສຽງປອດໃຫ້ຄົນເຈັບ. ຈະມາອະນາໄມໜ້າຄົນເຈັບກ່ອນ. ໃສ່ລະທີມເນາະ. ເຮົາຈະບໍ່ໃຫ້ແປ້ງສຳຜັດກັບມືເນາະ. ຈະມີວາວປິດເປີດ. ເວລາດູດຈະປິດ, ດູດແລ້ວຈະເປີດອອກ. ແລ້ວເຮົາຈະມາລອງເຄື່ອງກ່ອນນະ, ປັບລະດັບ. ໂດຍເຄື່ອງໄດ້ປົກກະຕິ. ຫຼັງຈາກນັ້ນເຮົາຈະເອົາເຄື່ອງມາດູດ. ເວລາດູດຈະປິດ. ເວລາເຮົາດູດ ເຮົາຈະສັງເກດເບິ່ງສີໜ້າຂອງຄົນເຈັບ ແລະ ຮິມສົບຂອງຄົນເຈັບວ່າຈືດບໍ່, ຄົນເຈັບມີອາການເມື່ອຍແຮງບໍ່. ຖ້າຄົນເຈັບເມື່ອຍແຮງ ເຮົາຈະຢຸດການດູດ ແລະ ໃຫ້ຄົນເຈັບໃສ່ອົກຊີປະມານ 10 ນາທີ ແລ້ວຄ່ອຍດູດຕໍ່ເນາະ. ແລ້ວເດີ ພໍເດີ. ຫຼັງຈາກນັ້ນເຮົາຈະເກັບມ້ຽນອຸປະກອນ. ອັນນີ້ແມ່ນຖິ້ມເລີຍ. ສ່ວນເຄື່ອງດູດ ເຮົາຈະຖອດອອກມາລ້າງ. ໄຟໄໝ້ ຫຼືວ່າໄຟຟ້າຊັອດເນາະ. ກ່ອນທີ່ເຮົາຈະເຂົ້າໄປຊ່ວຍຄົນເຈັບເນາະ ເຮົາຈະຕ້ອງສັງເກດບໍລິເວນນັ້ນ ຫຼືວ່າບໍລິເວນທີ່ຄົນເຈັບຢູ່ວ່າ ມີການເຮັດໃຫ້ເກີດອຸບັດຕິເຫດເພີ່ມບໍ່ ຫຼືວ່າອາດຈະເຮັດໃຫ້ເຮົາບາດເຈັບໄດ້ບໍ່. ເຮົາຕ້ອງ ຫຼັງຈາກນັ້ນເຮົາຈະຖອດຖົງມື ໃຫ້ເຮົາເອງຜູ້ທີ່ເຂົ້າໄປຊ່ວຍເຫຼືອຄົນເຈັບເນາະ. ຫຼັງຈາກທີ່ເຮົາສັງເກດແລ້ວເບິດແລ້ວເນາະ ບໍລິເວນນັ້ນ ເຮົາຈະນຳຄົນເຈັບເນາະອອກມາຈາກເຂດນັ້ນເນາະ ເຂດທີ່ເກີດອຸບັດຕິເຫດ ອອກມາເຂດທີ່ວ່າ ໄປລ້າງມືຫ້າຂັ້ນຕອນ. ແລ້ວຄົນເຈັບເນາະ ມັນນອນຄາບພຽງບໍ່ ຄາບພຽງກໍຄືແຂນເນາະ. ໃນຂະນະເນາະ ເຮົາຈະທຳການຟັງຊີບພະຈອນ ຟັງຊີບພະຈອນ ແລ້ວກໍຟັງລົມຫາຍໃຈ ແລ້ວສັງເກດໜ້າເອິກເນາະວ່າຄົນເຈັບນີ້ຍັງມີລົມຫາຍໃຈຢູ່ບໍ່ ຫຼືວ່າຫົວໃຈຢຸດເຕັ້ນເນາະ. ຖ້າໃນກໍລະນີຄົນເຈັບຫົວໃຈຢຸດເຕັ້ນເນາະ ເຮົາຈະເອີ້ນຜູ້ຊ່ວຍເນາະ ໜຶ່ງຫາສອງຄົນ ໃນກໍລະນີທີ່ຜູ້ຊ່ວຍນີ້ ເຮົາດູດຂີ້ສະເຫຼດໃຫ້ພໍແລ້ວລະເດີ ມີແຕ່ວ່າພໍນອນພັກຜ່ອນເດີ. ນອນໃນທ່ານີ້ສະບາຍບໍ່? ໂດຍ ຖ້າມີອາການຫາຍໃຈບໍ່ສະດວກ ໃຫ້ພໍ່ບອກຍາດໄປເອີ້ນພະຍາບານຢູ່ທາງໜ້າເດີ. ໂດຍ ຫຼັງຈາກນັ້ນມາບັນທຶກ ມື້ນີ້ວັນທີ 26 ເດືອນ 9 ໄດ້ມາດູດຂີ້ສະເຫຼດໃຫ້ພໍ່ສີ ອາຍຸ 50 ປີ. ໂດຍ ຈາກກະດູກເຫຼັກນ້ຳເນາະ ຫາ